ປະເພນີບຸນບັ້ງໄຟທີ່ບ້ານເລັງຊັນ ເມື່ອຫວນເວລາຄືນຫຼັງເມື່ອ 10 ກວ່າປີຜ່ານມາ, ໂດຍການມີສ່ວນຮ່ວມຢ່າງຕັ້ງໜ້າຂອງຄະນະກຳມະການຫວຍກິລາລາວ ໃຫ້ການສະໜັບສະໜູນບັ້ງໄຟ ບວກກັບອຳນາດການປົກຄອງທີ່ບໍ່ໄດ້ລະຮີດໃຫ້ໝອງ ຄອງບໍ່ໃຫ້ເສົ້າຄືດັ່ງກ່າວ. ບັນຍາກາດການມ່ວນຊື່ນລື່ນເລີງທີ່ຕິດພັນກັບວຽກງານການທ່ອງທ່ຽວ ແລະ ເປົ້າໝາຍການສ້າງລາຍຮັບໃຫ້ແກ່ບ້ານ ກໍຄືຜູ້ປະກອບການອື່ນໆ ໄດ້ມີສ່ວນຮ່ວມຢ່າງທົ່ວເຖິງໃນໂອກາດຈັດງານບຸນບັ້ງໄຟແຕ່ລະປີ. ສ່ວນສະຖິຕິ ແລະ ລະດັບການຈູດບັ້ງໄຟທີ່ຈູດບູຊາ ກໍມີການພັດທະນາຂີດຄວາມສາມາດເລື້ອຍມາ, ເຊິ່ງໃນເບື້ອງຕົ້ນກໍແມ່ນບັ້ງໄຟໄມ້ໄຜ່ ຫຼືວ່າເລົາເຫຼັກ ທີ່ຂີດຄວາມສາມາດທາງດ້ານປະລິມານນ້ຳໜັກບັນຈຸສູງສຸດ ກໍອາດເປັນບັ້ງໄຟໝື່ນ. ຈາກນັ້ນກໍເພີ່ມສະຖິຕິຂີດຄວາມສາມາດເຖິງບັ້ງໄຟແສນ, ບັ້ງໄຟ 500,000. ເມື່ອປີ 2008 ປະເພນີບຸນບັ້ງໄຟປະຈຳປີບ້ານເລັງຊັນ ໄດ້ນຳເອົາບັ້ງໄຟລ້ານມາຈູດເປັນຄັ້ງທຳອິດ. ສະເພາະພິທີກຳທາງສາສະໜາທີ່ໄດ້ປະຕິບັດຄຽງຄູ່ກັບບຸນບັ້ງໄຟ, ອຳນາດການປົກຄອງບ້ານ ກໍຄືອອກຕົນຍາດໂຍມທັງຫຼາຍ ຕ່າງກໍໄດ້ມີການຕັ້ງກອງອັດຖະ, ເຊິ່ງແຕ່ລະຄຸ້ມບ້ານ ລວມເຖິງຄອບຄົວຜູ້ທີ່ມີເງື່ອນໄຂ ກໍອາດເຄນຖວາຍກັນຕາມສັດທາ. ນອກຈາກນັ້ນກໍແມ່ນການຕ້ອນຮັບຂັບສູ່, ມີການບາສີສູ່ຂວັນໃຫ້ແກ່ເຈົ້າຂອງບັ້ງໄຟ, ສ່ວນເຫຼົ້າຢາປາແປ້ງກໍລິນກັນລົງໄປ. ສີສັນໜຶ່ງທີ່ໂດດເດັ່ນໃນບຸນບັ້ງໄຟປະຈຳປີທີ່ບ້ານເລັງຊັນ ກໍແມ່ນການປະດັບປະດາບັ້ງໄຟ ແລະ ມີການແຫ່ການເຊີ້ງ ປ່າວເຕືອນຕາມສາຍທາງຕ່າງໆ ເພື່ອໃຫ້ມວນຊົນ ກໍຄືພໍ່ແມ່ພີ່ນ້ອງທັງໃກ້ ແລະ ໄກ ໄປທ່ຽວບຸນບັ້ງໄຟປະຈຳປີທີ່ບ້ານຕົນ, ເຊິ່ງໃນປີນີ້ກໍຍິ່ງມີຄວາມຟົດຟື້ນເປັນພິເສດໃນການແຫ່ເຊີ້ງບັ້ງໄຟ. ໂດຍສະເພາະກໍແມ່ນບັກທີ່ທ່າເຮືອບ້ານລິງຊັນ ເພື່ອຂ້າມນ້ຳງື່ມ ຂ້າມທົ່ງໄປບ້ານນາເຕົ່າ ເມືອງທຸລະຄົມ ແຂວງວຽງຈັນ ເພື່ອນຳເອົາຄວາມສາມັກຄີ ແລະ ມິດຕະພາບ ຂ້າມໄປຍັງຝັ່ງແມ່ນ້ຳງື່ມທີ່ຢູ່ເບື້ອງກົງກັນຂ້າມກັບບ້ານລິງຊັນ. ໄດ້ມີການສະໜັບສະໜູນບັ້ງໄຟຈຳນວນໜຶ່ງຈູດບູຊາໃນໂອກາດທີ່ບ້ານນາເຕົ່າຈັດງານບຸນບັ້ງໄຟປະເພນີປະຈຳປີ ແລະ ທຸກໆຄົນກໍໄດ້ຮ່ວມມ່ວນຊື່ນຈົນຄ່ຳມືດ ຈຶ່ງກັບຄືນສູ່ບ້ານລິງຊັນ. ປະເພນີບຸນບັ້ງໄຟປະຈຳປີທີ່ບ້ານລິງຊັນ ເມືອງທຸລະຄົມ ແຂວງວຽງຈັນ ໃນປີນີ້, ຄະນະກຳມະການຫວຍກິລາຍັງສືບຕໍ່ນຳເອົາບັ້ງໄຟລ້ານມາຈູດບູຊາເໝືອນກັບປີຜ່ານມາ. ດັ່ງນັ້ນ, ມວນຊົນຈຳນວນໜຶ່ງທີ່ບໍ່ເຄີຍເຫັນ ຫຼື ຜູ້ເຫັນແລ້ວກໍຢາກເຫັນຕື່ມອີກ ພະລັງຂອງບັ້ງໄຟລ້ານ, ເຊິ່ງປີໜຶ່ງມີພຽງແຕ່ລະດູດຽວເທົ່ານັ້ນທີ່ມີໂອກາດໄດ້ຊົມ ຫຼື ຮ່ວມມ່ວນຊື່ນ. ກ່ອນຈະນຳບັ້ງໄຟໄປຈູດ, ເຖົ້າແກ່ແນວໂຮມພ້ອມດ້ວຍຈ້ຳຫໍບ້ານ ໄດ້ຈັດພິທີກຳຄອບເຫຼົ່າເຈົ້າຖິ່ນເຈົ້າຖານ ຜູ້ສັກສິດ ເພື່ອຂໍຂະມາລາໂທດ. ຖ້າຫາກມີສິ່ງໃດບໍ່ຖືກຕ້ອງ, ບໍ່ສອດຄ່ອງ, ກໍຢ່າທັກຢ່າທ້ວງ, ມີແຕ່ຄຸ້ມຄອງປົກປັກຮັກສາລູກຫຼານ ໃຫ້ງານບຸນບັ້ງໄຟປະຈຳປີນີ້ມີຄວາມປອດໄພ ແລະ ມ່ວນຊື່ນລື່ນເລີງ. ຫຼັງຈາກພິທີກຳຄອບເຫຼົ່າສິ້ນສຸດ, ຂະບວນແຫ່ເຊີ້ງບັ້ງໄຟກໍຂີ່ອ້ອມບ້ານຂອງຕົນ. ເຊິ່ງໃນຂັ້ນຕອນການແຫ່ນັ້ນ, ຖ້າແຫ່ອ້ອມບ້ານຈັກສາມຮອບຍິ່ງເປັນການດີ. ເຊິ່ງໃນຮອບທີໜຶ່ງເປັນການບູຊາລະນຶກເຖິງຄຸນພະພຸດທະເຈົ້າ, ຮອບທີສອງບູຊາຄຸນພະທຳມະເຈົ້າ ແລະ ຮອບທີສາມແມ່ນບູຊາຄຸນພະສັງຄະເຈົ້າ. ປະເພນີບຸນບັ້ງໄຟຍັງມີຄວາມໝາຍອີກດ້ານໜຶ່ງ ແມ່ນການຈູດບູຊາເນື່ອງໃນວັນຄ້າຍກັບວັນປະສູດ, ວັນຕັດສະຮູ້ ແລະ ວັນປະລິນິບພານຂອງພະພຸດທະເຈົ້າ ຄືເດືອນ 6 ເພັງທາງຈັນທະຄະຕິ. ເຊິ່ງບຸນບັ້ງໄຟເປັນຮີດທີຫົກທີ່ນອນຢູ່ໃນເດືອນ 6 ລາວ ເຫຼົ່ານີ້ເປັນຕົ້ນ. ປະເພນີບຸນບັ້ງໄຟແມ່ນມີຕົ້ນກຳເນີດມາຈາກຊາວອິນເດຍບູຮານທາງພາກໃຕ້ ທີ່ເຂົາເຈົ້າໃຊ້ພິທີກຳທາງສາສະໜາພາມ ເພື່ອບູຊາຍາແມ່ກາລີ ໂດຍການນຳສົ່ງສິວະລິງຄະຂອງພະສິວະ ດ້ວຍການຈູດບັ້ງໄຟ. ດັ່ງນັ້ນ, ການແຫ່ການເຊິງບັ້ງໄຟ ທີ່ມີການນຸ່ງຖືແບບແປກໆ, ທາໜ້າແຕ້ມຄິ້ວລິງລາຍ, ມີການແປງເພດເປັນຍິງ, ຍິງເປັນຊາຍ ແລະ ມີການຫ້ອຍແຂນສັນຍະລັກຕ່າງໆ, ບໍ່ພຽງແຕ່ເປັນການດຶງດູດໃຫ້ແກ່ຜູ້ຄົນສົນໃຈເທົ່ານັ້ນ, ຍັງແມ່ນຮ່ອງຮອຍແຫ່ງສັນຍະລັກການບູຊາຍາແມ່ກາລີ. ແມ່ນແຕ່ຫົວບັ້ງໄຟທີ່ມີສີແດງກໍມີຄວາມໝາຍເຊັ່ນດຽວກັນ. ເຊິ່ງໃນເວລາຕໍ່ມາ, ການຈູດບັ້ງໄຟກາຍເປັນການບູຊາພະຍາແຖນ ເພື່ອເບີກຟ້າເບີກຝົນໃຫ້ຕົກຖືກຕ້ອງຕາມລະດູການ. ບຸນບັ້ງໄຟບ້ານລິງຊັນແຕ່ລະປີເນາະ ຜ່ານມາກະ ຂ້າພະເຈົ້າກະໄດ້ສະໜັບສະໜູນກ່ຽວກັບງານບຸນບັ້ງໄຟປະຈຳປີຂອງບ້ານລິງຊັນນີ້ ໄດ້ມາເປັນຈຳນວນເກືອບ 10 ປີແລ້ວເນາະ. ແຕ່ລະປີກະມີອັນທີ່ແຕກຕ່າງ ແລະກະອັນທີ່ກ້າວໜ້າຂຶ້ນເລື້ອຍໆ ເພາະວ່າເພື່ອເປັນການທ່ອງທ່ຽວແກ່ບ້ານລິງຊັນເນາະ ເປັນປະເພນີອັນດີງາມຂອງຊາວບ້ານລິງຊັນ. ບຸນບັ້ງໄຟນີ້ກໍເພື່ອປະຕິບັດການເຮັດແຕ່ພໍ່ແຕ່ແມ່ມາ ເພື່ອຂໍຟ້າຂໍຝົນ ເພື່ອຂໍຟ້າຂໍແຖນ ເພື່ອໃຫ້ຝົນຕົກຖືກຕາມລະດູການ. ບຸນລິງຊັນຜ່ານມານີ້ກໍແມ່ນວ່າໄດ້ເຮັດມາທຸກໆປີເນາະ ເຮັດມາກໍເພື່ອວ່າ ອັນໜຶ່ງກໍເພື່ອຄວາມຢູ່ດີມີແຮງ ອັນສອງມາເພື່ອຂໍຟ້າຂໍຝົນໃຫ້ໄດ້ຜົນຜະລິດອັນທີ່ດີງາມ ແລະ ປະຊາຊົນມີຄວາມຢູ່ເຢັນເປັນສຸກ ຢູ່ສະບາຍເນາະ. ແລ້ວກະແຕ່ລະປີກະມີເລີ່ມຕົ້ນແຕ່ບັ້ງໄຟໝື່ນ ແລ້ວກະຕໍ່ມາກະບັ້ງໄຟແສນ ຕໍ່ມາກະເປັນບັ້ງໄຟລ້ານ. ບັ້ງໄຟລ້ານນີ້ກະເລີຍໄດ້ຈັດມາປະມານ 2 ປີນີ້ແລ້ວເນາະ ບັ້ງໄຟລ້ານເນາະ. ແຕ່ວ່າປີນີ້ກະບັ້ງໄຟລ້ານກະບັ້ງໜຶ່ງ ປີກາຍກະບັ້ງໜຶ່ງເນາະ. ແຕ່ວ່າປີຊິມານີ້ ປີຕໍ່ໄປນີ້ອາດຈະເປັນສອງບັ້ງເນາະ ມີການສະໜັບສະໜູນຈາກລູກຫຼານຊາວບ້ານລິງຊັນ ຢູ່ທັງພາຍໃນ ແລະ ຕ່າງປະເທດເນາະ ເພື່ອວ່າມາໃຫ້ຊຸກຍູ້ແກ່ຊາວບ້ານລິງຊັນນີ້ ໃຫ້ເຮັດບຸນບັ້ງໄຟປະຈຳປີນີ້ໃຫ້ ເພື່ອວ່າກ້າວຂຶ້ນໄປເລື້ອຍໆ ບໍ່ໃຫ້ຫຼຸດ. ບັ້ງໄຟທີ່ຄະນະຈັດໄດ້ກະກຽມມາຈູດບູຊາໃນມື້ນີ້ມີຈຳນວນ 90 ກວ່າບັ້ງ, ນັບແຕ່ບັ້ງໄຟ 5 ກິໂລ, ບັ້ງໄຟໝື່ນ, ບັ້ງໄຟແສນ, ພິເສດສຸດກໍແມ່ນບັ້ງໄຟລ້ານ. ປະເພນີການຈູດບັ້ງໄຟ ນອກຈາກບັ້ງໄຟເຈົ້າພາບແລ້ວ, ຍັງມີບັ້ງໄຟຈາກໝູ່ບ້ານອື່ນໆ ຫຼື ພາກສ່ວນອື່ນໆ ສົ່ງເຂົ້າຮ່ວມຈູດບູຊານຳຕື່ມ.